ລັດບໍ່ລັດ ໂອ້ຍ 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 ລັດກໍບໍ່ລັດ. ໂອ້ຍ ແດດຮ້ອນ ແດດຮ້ອນ ລ້ຽວ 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 ລັດ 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 ລັດ. ໂອ້ຍ ເຈົ້າກໍຈະແມ່ນມັກມົນເນາະ. ມົນຈັ່ງໃດລະ ມັນແດດນະ ລັດເອົາຊັ້ນຕົວະ. ຮະ ຢຸດຫຍັງອີກ ມັນຊິບໍ່ທັນແລ້ວເດ້ນີ້. ບໍ່ຢຸດຈັ່ງໃດ ຂີ້ງົວມັນບໍ່ຫຼີກຂ້ອຍ ຈະເບິ່ງດູນະ. ເຮີ້ຍ ຂ້ອຍເວົ້າແລ້ວ ຄັນໄປທາງຊື່ແລ້ວກໍບໍ່ມີບັນຫາ ຈະມາທາງລັດກໍເປັນຈັ່ງຊີ້ແຫຼະ. ມັນຊິກ່ຽວຫຍັງກັບທາງຊື່ທາງລັດ? ເຈົ້າເບິ່ງດູນີ້ ພີ້ມັນກ່ຽວກັບພີ້ ເຫັນບໍ່ນີ້ ຍັງຄືເກົ່າ ບໍ່ມີປ່ຽນມີແປງ ແກ້ໄຂບໍ່ຕົກຂ້ອຍວ່າ. ເຮີ້ຍ ເປັນຫຍັງຊິບໍ່ຕົກ? ຄັນເຮົາໄປໂຮງຮຽນ ເຮົາອ່ານໄດ້ຂຽນເປັນ ແນວຄິດເຮົາກໍພັດທະນາຂຶ້ນກວ່ານີ້ ກໍຕ້ອງສະອາດກວ່ານີ້ແຫຼະ. ຂ້ອຍກໍວ່າຊັ້ນເນາະ ຕ້ອງໄດ້ໄປໂຮງຮຽນ ຮຽນໜັງສືແມ່ນບໍ່? ເອົາຄວາມຮູ້ໄປ ໄປ ໄປ. ໂອ້ໂຫ ເຕັມອັນຍະ. ຈັງສຸກຈັງຕາເຂົາ ເຄື່ອງໝາກກໍບໍ່ແຊບເນາະ. ໂອ້ ເພິ່ນຊິເຊົາເດ້ເນາະ. ອີພອນເອີຍ ອີພອນ ໂອ້ຍ ມາຫາແມ່ເດີ. ຈັກແມ່ນເພິ່ນຮ້ອງອີ່ຫຍັງບຸ ຮ້ອງໝົດມື້ໝົດເວັນ. ໂອ້ ຕື່ນຂຶ້ນມາເຮັດແຕ່ວຽກແຕ່ວຽກ. ອີພອນ ອີພອນ ມຶງບໍ່ໄດ້ຍິນຫວາ? ຮະ? ເອີ ໄດ້ຍິນແລ້ວ ຊິໄປດຽວນີ້ລະ. ໂອ້ຍ ໂອ້ຍ ບ້າ ມຶງຢ່າໃຫ້ກູຂຶ້ນແຕ່ເຊົ້າຫຼາຍເດີ ມຶງຢ່າໃຫ້ກູຂຶ້ນແຕ່ເຊົ້າຫຼາຍເດີ. ຄືເກົ່າ ບໍ່ມີຫຍັງປ່ຽນແປງຈັກເທື່ອ. ອີແມ່ ຢາເຈົ້າໄວ້ໃສ? ໂອ້ຍ ເໜັບຢູ່ຝາຫັ້ນນະ ຈະແມ່ນມັນມາຖືຝາກູເນາະ. ຢູ່ໃກ້ໆນີ້ເຈົ້າກໍບໍ່ກິນເອງ. ເຄຍລຸກ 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 ເຄຍລຸກຂຶ້ນມາກິນຢາ. ໂອ້ຍ ກູຊິລຸກ ເອີ ມຶງຢ່າຂຸດຢ່າຄົ້ນກູຫຼາຍເຖາະ. ເອົ້າ ແມ່ນເຈົ້າເປັນຈັ່ງໃດກໍ ເຈົ້າຄືມານານເຊົາແທ້? ເອີ ກູຊິໄປຮູ້ຊະເບາະ ກູບໍ່ແມ່ນທ່ານໝໍນະ. ເອົາໃຫ້ກູສອງເມັດ. ເອົ້າ ແມ່ນຫຍັງແມ່ ໝົດມື້ນີ້ເຈົ້າກິນແຕ່ສອງເມັດນີ້ຫວາ? ເບາະ ເອີ ກູກິນສອງເມັດມັນໄຄແດ່ ແລ້ວກູກໍປະຢັດໄວ້ກິນມື້ໜ້າອີກຊັ້ນຕົວະ. ເຈົ້ານີ້ຄືເກົ່າ ບໍ່ມີຫຍັງປ່ຽນແປງ. ຄັນວ່າກິນຢາກໍບໍ່ກິນຕາມທ່ານໝໍກຳນົດ ທ່ານໝໍວາງໄວ້ໃຫ້. ເອີ ຄືເກົ່າກະຢ່າກູ ບໍ່ຕາມກຳນົດກະຢ່າກູ. ປານນັ້ນເຈົ້າວ່າເຈົ້າປະຢັດ ເຈົ້າໃຊ້ເຮົາໄປຊື້ຢານີ້ບໍ່ແມ່ນເປັນສອງອາທິດແລ້ວຫວາ? ຄັນເຈົ້າກິນຕາມທ່ານໝໍກຳນົດໄວ້ໃຫ້ຫັ້ນ ສາມມື້ມັນກະເຊົາ ທັງປະຢັດເງິນ ທັງປະຢັດເວລານຳອີກ. ໂອ້ຍ ກຳນົດບໍ່ກຳນົດກະຢ່າກູຫັ້ນແໝ. ມຶງຮີບຫາລະໄປເຮັດວຽກຫັ້ນ ຊິມາສອນແຂ້ລອຍນ້ຳຢູ່ນີ້ໄດ໋. ໄປແມ່ ໄປເຮັດວຽກ ໄປດັງໄຟໄລ່ອັນຮີນໃຫ້ງົວໃຫ້ຄວາຍຢູ່ກ້ອງຕະລ່າງຫັ້ນນະ. ຄືເກົ່າ ລ້ຽງງົວລ້ຽງຄວາຍໃສ່ກ້ອງຕະລ່າງຫັ້ນ ມັກເປິມັກເປື້ອນ ບໍ່ສະອາດ ເປັນໄຂ້ຊຳເຮື້ອຄືເຈົ້າຫັ້ນແຫຼະ. ຈະແມ່ນມຶງມາ ມັນແນະນຳຢູ່ນີ້ເນາະ ອີທ່ານໝໍໃຫຍ່. ໄປແມ່ ໄປເຮັດວຽກ. ຄືເກົ່າ ບໍ່ເຈັບເປັນໃຫ້ໃດກໍມາຫຍຸ້ງມາຍາກເຮົານີ້ອີກ. ໂອ້ຍ ມຶງຢ່າໃບ້ຫຼາຍ ອີພອນ ມຶງຢ່າໃບ້ຫຼາຍ. ເນາະ. ອ້າວ ເປັນຫຍັງຫັ້ນພອນ ເກັບຟືນໄປເຮັດຢູ່ຄົວກິນຫວາ? ບໍ່ດອກປ້າຕຸ້ຍ ເກັບໄປອັນເກົ່າຫັ້ນລະ. ແມ່ນຫຍັງລະອັນເກົ່າ? ໂອ້ຍ ກະເກັບໄປດັງໄຟໄລ່ຮີນໄລ່ຍຸງຢູ່ກ້ອງຕະລ່າງເຮືອນຫັ້ນເດ້. ຕາຍ ຍັງບໍ່ເຊົາລ້ຽງງົວລ້ຽງຄວາຍໃສ່ກ້ອງຕະລ່າງເຮືອນປານນີ້ຫວານີ້ນະ. ເອີ ເປັນແນວໃດ ແມ່ຫຼານໄຄແດ່ລະບໍ? ຄືເກົ່າຫັ້ນລະປ້າຕຸ້ຍ ເຈັບອອດໆແອດໆຢູ່. ໂອ້ຍ ໝົດເງິນນຳຊື້ຢູກຊື້ຢາເປັນອາທິດສອງອາທິດແລ້ວ ຍັງບໍ່ເຊົາປານນີ້ນັ້ນນະ. ຫັ້ນແຫຼະ ລ້ຽງສັດໃສ່ກ້ອງຕະລ່າງເຮືອນຫັ້ນນະ ມັນເປິມັນເປື້ອນ ກໍເຮັດໃຫ້ຄົນເຮົາເຈັບເປັນໄດ້ກໍ. ໂອ້ຍ ປ້າຕຸ້ຍ ສຸດແຕ່ຂ້ອຍເວົ້າກັບລາວນະ ແຕ່ລາວກໍບໍ່ຟັງຄວາມຂ້ອຍ ເອົາແຕ່ຮູ້ລາວ ຕາມພາສາຄົນບໍ່ຮູ້ໜັງສືຫັ້ນແຫຼະ. ແລະຄົນບໍ່ໄດ້ເຂົ້າສັງຄົມນຳໝູ່ແຫຼະປ້າຕຸ້ຍ. ແມ່ນຄວາມຫຼານຫັ້ນແຫຼະ ຄົນບໍ່ເຂົ້າສັງຄົມນຳໝູ່ ແນວຄິດກໍບໍ່ກວ້າງ ຢູ່ໂດດດ່ຽວ ເວົ້າໄປກໍພໍສ່ຳນັ້ນລະ. ເຮັດວຽກເດີ ເຮັດວຽກເດີ ອີພອນ. ເມື່ອຍລະ ໄດ້ຍິນເຮົາລົມກັນລະວະ. ໄດ້ຍິນກໍແຮງດີຕົວະປ້າຕຸ້ຍ. ໂອ້ຍ ຂ້ອຍແຮງຢາກເວົ້າດັງໆ ເວົ້າໃຫ້ລາວໄດ້ຍິນ ໃຫ້ລາວຮູ້ຈັກຄວາມຜິດພາດຂອງລາວແດ່. ໂອ້ຍ ມັນຢ່າເວົ້າແຮງຫຼາຍ ລາວຈະ ເຮັດວຽກເດີ ອີພອນເດີ ເຮັດວຽກເດີ. ເອີ ປ້າຕຸ້ຍ ອັນນີ້ແມ່ນຫຍັງນີ້ນະປ້າຕຸ້ຍ? ອັນນີ້ແຫຼະ ປ້າຊິເອົາມາໃຫ້ແມ່ຫຼານໂດຍສະເພາະເລີຍໄດ໋ນີ້ນະ. ແມ່ນແທ້ຫວານີ້ປ້າຕຸ້ຍ? ອີແມ່ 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 ລົງມາເດີ ລົງມາເດີ ເພິ່ນເອົາເຄື່ອງມາຢາຍໃຫ້ລະ ອີແມ່. ແມ່ ໄດ້ລະຫວາ? ເອີ ອີພອນ ບອກເພິ່ນຫາ ເອົາ ສາມາດແມ່ຢູ່ໃສ? ບອກເພິ່ນຫາແມ່ຈັກບຶດເອງເດີ. ເອົ້າ ສາມາດ ໂອ້ຍ ແມ່ຊິໄປດຽວນີ້ລະ ດີໃຈເດ້. ມາເດີ ປ້າຕຸ້ຍ ເຈົ້າເບິ່ງແດ່ຫັ້ນນະ ໄວບໍ່ເຈົ້າວ່າ? ໄວປານບັ້ງໄຟຂຶ້ນ ຖ້າວ່າຂອງໄດ້ລ່າ. ອີພອນ ຢູ່ໃສສ່ວນຂອງແມ່ຫັ້ນນະ? ເຈົ້າກໍຖາມປ້າຕຸ້ຍຫັ້ນເດ້. ປ້າຕຸ້ຍ ຂອງຂ້ອຍກໍມີຫວາບໍ? ນີ້ ອັນນີ້ແຫຼະຂອງເຈົ້າໂດຍສະເພາະເລີຍແຫຼະນີ້ນະ. ອຸ້ຍ ໃຫ້ຂ້ອຍເບິ່ງໄດ້ດູ ມັນແມ່ນອີ່ຫຍັງເບິ່ງ. ຢ່າຟ້າວ ເຮົາເບິ່ງນຳອີ່ແມ່ ເຮົາເບິ່ງນຳ. ໂອ້ ໂອ້ຍ ຄືວ່າບໍ່ຄັກ ຂໍເບິ່ງໃໝ່ເດີດູ ມັນແມ່ນອີ່ຫຍັງເກາະ? ເອົາ ເອົາ ນີ້ ເຫັນແລ້ວບໍ່? ໂອ້ ເພິ່ນຊິເອົາງົວເອົາຄວາຍມາໃຫ້. ຕາຍ ອີ່ພອນເອີຍ ບັດນີ້ລະງົວຄວາຍກູຊິເຕັມກ້ອງຕະລ່າງນະ ກູຊິລວຍຄັກໆ ລວຍແທ້ໆລະ. ອີ່ພອນບໍ່ດີໃຈນຳກູຫວາ? ເນາະ ປ້າຕຸ້ຍເນາະ. ອີ່ພອນ ມຶງບໍ່ດີໃຈຫວາ ກູຊິລວຍບັດນີ້ນະ? ລວຍໃຫຍ່ລະຕິ? ສ່ຳນີ້ມັນກໍຍັງເປື້ອນເປິພໍແຮງແລ້ວ. ອຸ້ຍ ມຶງຢ່າເວົ້າຫຼາຍ ອີ່ພອນເນາະ ປ້າຕຸ້ຍເນາະ. ເອີ ປ້າຕຸ້ຍ ເອົາມາໃຫ້ເພິ່ນຫຼາຍໆເດ້ປ້າຕຸ້ຍ ໃຫ້ເດີ່ນບ້ານກັບກ້ອງຕະລ່າງນີ້ມັນກາຍເປັນຄອກຄວາຍໄປເລີຍ. ອີ່ພອນ ເນາະ ປ້າຕຸ້ຍເນາະ. ມັນເປັນຫຍັງ? ແມ່ນເຈົ້າອ່ານໜັງສືບໍ່ອອກແທ້ວະນີ້ນະບໍ? ໂອ້ຍ ມັນຊິກ່ຽວຫຍັງກັບອ່ານໜັງສືອອກຫຼືບໍ່ອອກຫັ້ນນາ? ມັນຊິກ່ຽວຫຍັງ? ເອີ ຫຼືວ່າມັນຊິມີບັນຫາເລື່ອງຂົນສົ່ງບໍ່ຍາກ ຂ້ອຍໄປຈູງເອົາມາກໍໄດ້ນາ. ໂອ້ຍ ເຈົ້າຟັງຂ້ອຍເວົ້າກ່ອນ ເປັນຫຍັງກໍປ້າຈ່ອຍ? ຊິຟັງຊິເບິ່ງຫຍັງ? ງົວຄວາຍເພິ່ນມາແກ້ໄຂໃຫ້ປະຊາຊົນລາຄາຖືກລະເວີຍ ໃຜຊິບໍ່ຢາກໄດ້ເນາະ ເຈົ້າກໍໄດ້. ເອີ ຫຼືເພິ່ນມີບັນຫາເລື່ອງເງິນ? ອ່ະ ປ້າຕຸ້ຍ ເອົາ ບໍ່ຕ້ອງເກງມົກເກງໃຈ ເອົາໄປໂລດນາ. ອີ່ແມ່ເຈົ້າກະ ມຶງຢ່າເວົ້າຫຼາຍ ເອົາ ເອົາ ປ້າຕຸ້ຍ ໂອ້ຍ ເອົາໂລດ ປ້າຈ່ອຍ ເຈົ້າຟັງຂ້ອຍກ່ອນໄດ້ເປັນຫຍັງ? ອັນບໍ່ແມ່ນຂ້ອຍມາຂາຍງົວຂາຍຄວາຍໃດ໋ນີ້ນະ. ນີ້ຂ້ອຍຊິເວົ້າໃຫ້ເຈົ້າຟັງ. ອັນນີ້ເພິ່ນບອກວ່າບໍ່ໃຫ້ລ້ຽງສັດໃສ່ກ້ອງຕະລ່າງເຮືອນ ເພາະວ່າມັນເປື້ອນ ແລະຈະເຮັດໃຫ້ຄົນເຮົານີ້ເປັນພະຍາດ ມັນຈະນຳພະຍາດມາສູ່ຄົນເຮົາ ເຈົ້າເຂົ້າໃຈບໍ່? ໂອ້ ເຈົ້າລະເປັນຫ່ວງເປັນໃຍແຕ່ເລື່ອງຢາກໄດ້ຢາກດີ ເລື່ອງສຸຂະພາບຂອງເຈົ້າເດ້ ເຈົ້າບໍ່ເປັນຫ່ວງເດ້ຫວາ? ຊັ້ນບໍ? ໃຜຊິຮູ້ເນາະ ອີ່ພອນເນາະ. ອີ່ແມ່ ງົວຄວາຍ ລາຄາແກ້ໄຂປະຊາຊົນ. ໂອ້ຍ ອີ່ພອນ ມຶງຢ່າມາສອດຢູ່ນີ້ເຖາະ ມຶງຮີບຫານະໄປເຮັດວຽກຫັ້ນໄປແມ່ ຮີບໄປ. ເອີ ເອີ ເຮັດແຕ່ວຽກຫັ້ນແຫຼະ ເຮັດວຽກ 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 ມັນມື້ໝົດເວັນ. ພຸ້ນ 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 ເຈົ້າເບິ່ງດູ ປ້າຕຸ້ຍ ເຈົ້າເບິ່ງດູ ອີ່ນີ້ມັນເປັນຕາຊັງຄືຫຍັງນີ້ນະ ເຈົ້າເບິ່ງຊ່ອຍຂ້ອຍແດ່ ເຈົ້າເບິ່ງຊ່ອຍຂ້ອຍແດ່. ປ້າຈ່ອຍ ຂ້ອຍວ່າເຈົ້າຫັ້ນນະ ຍາດເວລາໄປຮ່ວມກອງປະຊຸມບ້ານນຳບໍ່ຄ່ອຍໄດ້ຈັກເທື່ອ ເປັນຫຍັງກໍຫື? ເຈົ້າຢູ່ແຕ່ເຮືອນຈັ່ງຊີ້ນີ້ ແນວຄິດເຈົ້າກໍບໍ່ກວ້າງໃດ໋ ຂ້ອຍວ່າ. ຂ້ອຍຊິໄປໄດ້ແນວໃດ? ຂ້ອຍຊິໄປໄດ້ແນວໃດບໍ່ເຮີ? ໂຕໜັງສືທໍ່ຄວາຍນີ້ ຂ້ອຍກໍຍັງອ່ານບໍ່ອອກ ຂ້ອຍກໍອາຍໝູ່ເພິ່ນຊະຕົວະບໍ? ໂອ້ຍ ເລື່ອງນັ້ນບໍ່ມີບັນຫາດອກ ເພາະຂ້ອຍຫາກມີວິທີຊ່ອຍເຈົ້າໄດ້ນາ. ໄປ ໄປກັບພວກຂ້ອຍ. ໂອ້ຍ ຂ້ອຍຊິໄປໄດ້ບໍ່? ຂ້ອຍເປັນໄຂ້ນະ ຂ້ອຍໄປບໍ່ໄດ້ດອກ. ເຈົ້າເປັນໄຂ້ ເຈົ້າໄປພໍ້ໝູ່ພໍ້ຄູ່ຫຼາຍຄົນແລ້ວມັນກໍຊິເຊົາດອກ ໄຂ້ເຈົ້າຫັ້ນນາ. ໄປ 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 ໄປ. ຂ້ອຍຍັງຊິຍ້າຍຄອກງົວໄປອອກຈາກນອກກ້ອງຕະລ່າງ ແລະຍັງຊິເຮັດຫຍັງກິນຖ້າພໍ່ມັນອີກ ແລະອີກຢ່າງໜຶ່ງຂ້ອຍກໍຢ້ານໝູ່ຫິນຳໝາກຂ້ອຍ. ໂອ້ຍ ບໍ່ມີໃຜຫິເຈົ້າດອກ. ຂ້ອຍຈະໄປລະດົມແຮງງານຈາກສະຫະພັນແມ່ຍິງບ້ານ ມາຍ້າຍຄອກງົວຄອກຄວາຍ ແລ້ວກໍມ້ຽນກ້ອງຕະລ່າງຊ່ອຍເຈົ້າ. ໄປ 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 ໄປເຖາະ ໄປ. ເອີ ກໍແທ້ລະບໍ ໄປ. ໂອ້ຍ ຂ້ອຍໄປບໍ່ໄດ້ດອກ ຈັກມັນເປັນຈັ່ງໃດ ຂ້ອຍບໍ່ເຄີຍລົມໝູ່ລົມຄູ່ຈັກເທື່ອນະ ຂ້ອຍບໍ່ກ້າໄປດອກ. ໂອ້ຍ ມັນຊິເປັນຫຍັງ ບໍ່ມີໃຜຕີເຈົ້າດອກ. ນີ້ ເຈົ້າໄປຫາໝູ່ແລ້ວ ຖ້າວ່າບໍ່ມີຜົນປະໂຫຍດໃຫ້ແກ່ເຈົ້າກັບຄອບຄົວເຈົ້າແລ້ວ ເທື່ອໜ້າຫັ້ນເຈົ້າບໍ່ໄປ ຂ້ອຍກໍບໍ່ວ່າຫຍັງດອກເນາະ. ໄປ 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 ໄປນະ ໄປ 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 ໄປກໍໄປ. ລາຫຼາຍພວກຫຼານນ້ອຍ 7 ປີ 8 ປີ 9 ປີ ໂອ້ ຍັງມີເວລາຮຽນພວກຫຼານນ້ອຍ. ຮະ? ອີ່ຫຍັງເກາະ? 12 13 14 ປີຊັ້ນຫວາ? ໂອ້ຍ ບໍ່ຕ້ອງນະອາຍ ບໍ່ຕ້ອງນະອາຍພວກຫຼານ 12 13 ປີກໍມີສິດໄປຮຽນໄດ້. ຮະ? ອັນໃດເກາະ? ຮະ? 40 50 ປີຫວາ? ໂອ້ຍ ນີ້ໆ ພວກຫຼານເບິ່ງນີ້ ເຫັນບໍ່ ເຫັນບໍ່ ນີ້ໆ ເຫັນບໍ່? ຜູ້ເຖົ້າຜູ້ແກ່ 40 50 ປີ ເພິ່ນກໍຍັງໄປຮ່ຳໄປຮຽນຢູ່. ຮະ? ອັນໃດເກາະ? ເວົ້າແຮງຢູ່ດູ ແມ່ນຫຍັງ? ວຽກເຮືອນຫວາ? ວຽກເຮືອນວຽກຊານຫັ້ນຫວາ? ບໍ່ມີບັນຫາພວກຫຼານເອີຍ. ນີ້ ເຮັດແນວນີ້ ນີ້ ພວກຫຼານມື້ໜຶ່ງເຄີຍເຮັດຫ້າວຽກແມ່ນບໍ່? ເຮັດຫ້າວຽກເນາະ ມື້ໜຶ່ງເນາະ. ມື້ນີ້ເຮັດແຕ່ສອງວຽກ ສອງວຽກ ແລ້ວຍັງສາມວຽກ ພວກຫຼານເອົາໄປເຮັດມື້ໜ້າ. ເຫັນບໍ່? ແກ້ໄຂງ່າຍໆ ບໍ່ມີບັນຫາ. ໄປ ພວກຫຼານ ພວກເຮົາພາກັນໄປຮຽນໜັງສື. ຄົນ ຄວາຍ ງົງ ງົວຄວາຍ ລາຄາແກ້ໄຂປະຊາຊົນ. ພອນ ພອນ ອ່ານໜັງສືຫວາ? ໂອ້ຍ ຊິອ່ານຈັ່ງໃດ? ອ່ານໜັງສືບໍ່ເປັນ. ອ້າວ ຄືເຫັນເຈົ້າຫົວສະອິກສະອ້ອຍຢູ່. ຊິບໍ່ໃຫ້ຂ້ອຍຫົວຈັ່ງໃດນີ້ນາສາຍ? ເຈົ້າເບິ່ງແມ້ນີ້ນະ ເຂົາເຈົ້າເອົາຮູບໂຕນີ້ມາໃຫ້ແມ່ຂ້ອຍນະ ແມ່ຂ້ອຍລາວອ່ານໜັງສືບໍ່ເປັນ ລາວເຂົ້າໃຈວ່າເຂົາເຈົ້າຊິເອົາງົວເອົາຄວາຍມາຂາຍລາຄາແກ້ໄຂປະຊາຊົນໃຫ້ລາວ. ໃສ ເອົາມາເບິ່ງ ລ້ຽງສັດໄວ້ກ້ອງເຮືອນ ພາໃຫ້ຄອບຄົວເຈັບປ່ວຍ. ໂອ້ ສາຍ ໂຕອ່ານໜັງສືເກັ່ງເນາະ. ນີ້ ພອນ ເຈົ້າຢາກອ່ານໄດ້ຂຽນເປັນບໍ່? ໂອ້ຍ ຂ້ອຍກໍຢາກອ່ານໄດ້ຂຽນເປັນຕົວະ. ຂ້ອຍນະອາຍຸ 13 ປີແລ້ວເດ້ 14 ປີປີນີ້ແຫຼະ ແຕ່ວ່າຂ້ອຍອ່ານໜັງສືບໍ່ເປັນຈັກໂຕ. ໂອ້ຍ ຂ້ອຍໄປໃສຂ້ອຍກໍໜ້າອາຍໝູ່. ບໍ່ຍາກ ພອນ ຂ້ອຍມີປຶ້ມແບບຫຼິ້ນ ຈື່ງ່າຍໆ ຫຼິ້ນນຳຂ້ອຍ. ເອົາບໍ່ລະ? ຫຼິ້ນບໍ່? ແທ້ຫວາ? ກະແທ້. ແມ່ນຫຍັງ? ອັນນີ້ແມ່ນຫຍັງ? ກະປຶ້ມອ່ານຈື່ງ່າຍໆຫັ້ນເດ້. ອັນນີ້ຫວາປຶ້ມ? ນີ້ແຫຼະ. ໂອ້ຍ ມັນຄືບໍ່ມີຫຍັງ ຊິຈື່ງ່າຍຈັ່ງໃດ? ນີ້ ຢູ່ໃນຖົງນີ້ພີ້. ໃສ່ເບິ່ງດູ ເບິ່ງດູ. ໂອ້ຍ ຢ່າຟ້າວແມ່ ຢ່າຟ້າວ. ອຸ້ຍ ຂ້ອຍເບິ່ງ. ໂອ້ຍ ຢ່າຟ້າວ. ຖົງອັນນີ້ແຫຼະ ຖົງໃສ່ຄວາມຮູ້ ຄວາມສະຫຼາດ. ນີ້ ແມ່ນຫຍັງລະ? ອັນນີ້ແມ່ນຫຍັງ? ອັນນີ້ແຫຼະ ໂຕ ກ. ໂຕ ກ? ກ ຫຍັງ? ອ້າວ ກ ກ ໄກ່ ໄກ່ຫຍັງ? ອ້າວ ໄກ່ນັ້ນນະ. ອອກແລ້ວ ກ ໄກ່ຫວາ? ເອີ. ຄັນ ກ ກ ໝາກອຶໄດ້ບໍ່? ກ ໝາກອຶ ບໍ່ໄດ້ ຕ້ອງແມ່ນ ກ ກົບ ອົບ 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 ອົບ. ໂອ້ ຊັ້ນ ກ ປາແຫ້ງໄດ້ບໍ່? ກ ປາແຫ້ງ ກ ປາແຫ້ງ ບໍ່ ບໍ່ໄດ້ ກ ໂຕນັ້ນນະ ກ ກັບແກ່ ກັບແກ່. ຂ້ອຍຈື່ແລ້ວ. ໂອ້ ຈື່ງ່າຍເນາະ. ຂ້ອຍຈື່ລະ. ລະ ອັນນີ້ຫັ້ນແມ່ນໂຕ ຂ ໂຕ ຂ ຂ ຂ ໄຂ່ນະ ຂ ໄຂ່ ຂ ໄຂ່ ໄຂ່ເປັດ ໄຂ່ໄກ່ ເອົາມາຕົ້ມກິນ ປັ້ນເຂົ້າເຊົ້າແລ້ວໄປໂຮງຮຽນ. ແມ່ນໂຕ ຂ ນີ້ຫວາ? ໂຕ ຂ ອັນນີ້ແຫຼະ. ໂອ້ ນີ້ສາຍ ຄັນເຮົາວ່າ ຂ ອື່ນ ຂ ອື່ນໄດ້ບໍ່? ຂ ຫຍັງລະ ເຈົ້າຊິວ່າ? ຂ ຕົ້ນໄມ້ໄດ້ບໍ່? ບໍ່ ບໍ່ໄດ້ ຕ້ອງແມ່ນ ຂ ຂ ຂຽດ ເຮົາປີ້ງຂຽດກິນຫັ້ນນະ. ຂຽດ ຂຽດ ຈື່ແລ້ວ ຈື່ແລ້ວ. ໂອ້ ງ່າຍເນາະ. ຂ້ອຍຈື່ແລ້ວ ກ ກ ໄກ່ ຈື່ແລ້ວ ຈື່ແລ້ວ ຂ ຂ ຫຍັງ? ຂ ໄຂ່ ຈື່ແລ້ວ. ຊັ້ນອັນນີ້ເດ ຊັ້ນແມ່ນຫຍັງ? ອັນນີ້ຫວາ? ໂຕ ຄ ຄ ຫຍັງ? ຄ ຄົນ ຄົນເຮົານີ້ນະ. ເຈົ້າກໍຄົນ ຂ້ອຍກໍຄົນ. ໂຕ ຄ ຄົນ ຄ ຄວາຍ ຄົນ ຄົນ ຄົນນ້ຳ ອັນນີ້ນີ້ຫວາ? ອັນນັ້ນແຫຼະ. ຄ ຄົນ ຄົນ ຄົນໝໍ້ແກງນີ້ຫວາ? ອັນນັ້ນກໍແມ່ນ ຄວາມໝາຍ ໂຕຂໍ້ອັນນີ້ກໍ ເຈົ້າກະແມ່ນຄົນ ຂ້ອຍກະແມ່ນຄົນ ອີ່ພໍ່ກະແມ່ນຄົນ ອີ່ແມ່ກະແມ່ນຄົນ ເວົ້າລວມຄວາມຄົນແລ້ວ ຄົນເຮົານີ້ນະ ຕ້ອງມີຄວາມຮູ້ ມີການສຶກສາ. ເອີ ແທ້ເດ້ເນາະ. ແຕ່ວ່າຖ້າມີຄວາມຮູ້ ມີການສຶກສາແລ້ວຊິໄດ້ຫຍັງແດ່? ໂອ້ຍ ຢາກເປັນທ່ານໝໍກະໄດ້ ເປັນທະຫານ ຕຳຫຼວດກະໄດ້. ໂອ້ ໄດ້ຫວາ? ເອີ ເປັນທະຫານຊີ້ນະ ຍ່າງ ໜຶ່ງ ສອງ ໜຶ່ງ ສອງ. ໂອ້ຍ ຂ້ອຍຢາກເປັນທ່ານໝໍ ຂ້ອຍຢາກເປັນທະຫານ. ຂັບເຮືອບິນນີ້ ແອ່ນ ຊີ້ກະໄດ້. ໂອ້ ຄັກໆໆໆ ມີຄວາມຮູ້ນີ້ຢາກເປັນຫຍັງກະໄດ້ໝົດແມ່ນບໍ່? ແທ້ລະບໍ່? ເອີ ນີ້ນະສາຍ ຂ້ອຍສົນໃຈບ່ອນນີ້ນະ. ອັນໃດ? ອັນນີ້ນະ ຄໍ ເຈົ້າວ່າໂຕຄໍຄວາຍ. ເອີ ຄໍອັນນີ້ນະ ຄໍ ອັນນີ້ນະ ແມ່ນຄໍຫຍັງໂຕນີ້ນະ? ຄວາຍໂຕນີ້ແມ່ນຫຍັງ? ເອີ ໂຕຄໍນີ້ຫວາ? ເອີ ຫັ້ນເດ້ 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 ມານອນຢູ່ກ້ອງຕະລ່າງ ຖ້າໃຫ້ຄົນເຮົາໃຊ້ແຮງງານ ໄຖນາກະໄດ້ ຄາດນາກະໄດ້ ເຮົານີ້ ຄົນເຮົານີ້ ຂີ່ຫຼັງມັນກະໄດ້. ເອີ ເອົາແບບນີ້ ເອົາແບບນີ້ ໂຕກົ້ມລົງເຮັດຄືອັນໂຕຄວາຍນະ ລະກົ້ມລົງ ກົ້ມລົງ ລະຂີ່. ເຮັດແນວໃດ? ເຮັດແນວນີ້. ເອີ ເຮັດແນວນີ້ແຫຼະ. ອັນນີ້ວ່າຄວາຍຫວາ? ເອີ ຄວາຍ. ຄໍວ່ານີ້ນະ. ເອີ ຄໍນີ້ແຫຼະ. ຄວາຍຫວາ? ເອີ ຄໍຄວາຍ. ເອົ້າ ບັດນີ້ທີ່ເຈົ້າ ຂ້ອຍຊິຂີ່ເຈົ້າ ເຈົ້າເຮັດໄວໆເດີ. ເອີ ເອົາ. ໂອ້ຍ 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 ມ່ວນເນາະ. ເອີ ນີ້ນະພອນ. ໂອ້ຍ ເປື້ອນໝົດ. ໂອ້ຍ ກະຢ່າ ອັນພອນ ເປັນຜູ້ຍິງແຖບຊົນນະບົດ ຈຳເປັນຕ້ອງໄດ້ເຂົ້າໂຮງຮຽນ ເພື່ອຍົກລະດັບຜູ້ຍິງນີ້ໃຫ້ມີຄວາມຮູ້ ຄວາມສະຫຼາດຂຶ້ນຕື່ມ. ເອີ ເຮົາກໍວ່າຄືໂຕຫັ້ນລະ. ນີ້ນະ ເຮົາກໍຈະໄດ້ມີສ່ວນເຮັດໃຫ້ໝູ່ບ້ານຂອງພວກເຮົາມີຄວາມຈະເລີນ ຄືກັນກັບໝູ່ບ້ານອື່ນໆເນາະ. ແຕ່ວ່າ ແຕ່ວ່າບັນຫາຢູ່ກັບແມ່ເຮົານີ້ນະ ແມ່ເຮົານີ້ນະ ລາວບໍ່ປ່ອຍໂອກາດໃຫ້ເຮົາໄດ້ໄປໂຮງຮຽນນຳໝູ່. ແມ່ຂ້ອຍນີ້ນະ ລາວບໍ່ໃຫ້ໂອກາດຂ້ອຍໄດ້ໄປຮຽນໜັງສືນຳໝູ່ຈັກເທື່ອ. ໂອ້ຍ ຄັນເວົ້າເລື່ອງແມ່ຂ້ອຍມາແລ້ວ ຂ້ອຍຄຶດຍາກ ໂອ້ຍ ຄຶດຍາກ. ຊິຄຶດຍາກອີ່ຫຍັງລູກເອີຍ? ຄັນລູກຢາກຮຽນກໍຕັດສິນໃຈໄປຮຽນນຳໝູ່ໂລດຊັ້ນຕົວະ. ອີ່ແມ່ ເປັນເຈົ້າເວົ້າຫຍັງເກາະອີ່ແມ່? ເຈົ້າເວົ້າໃໝ່ເບິ່ງດູ ເຈົ້າເວົ້າໃໝ່ເບິ່ງດູ ເຈົ້າເວົ້າໃໝ່ເບິ່ງດູ. ບໍ່ແມ່ນເຮົາຟັງເຈົ້າເວົ້າຜິດຫວາ? ເຈົ້າເວົ້າໃໝ່ເບິ່ງດູ. ຟັງບໍ່ຜິດດອກລູກເອີຍ ມັນກະຈະແຈ້ງທີ່ສຸດແລ້ວ. ເພື່ອອະນາຄົດລູກ ເພື່ອຄວາມກ້າວໜ້າຂອງລູກຜູ້ຍິງ ໄປໂລດ ໄປຮຽນນຳໝູ່ໂລດຊັ້ນຕົວະ. ໂອ້ຍ ດີໃຈ ເຮົາຊິໄດ້ເຂົ້າໂຮງຮຽນແລ້ວນີ້ນະ. ເອີ ນີ້ປ້າຈອຍ ມາວຽກງານຂອງນາງ. ເອີ ຮູ້ແລ້ວ ຮູ້ແລ້ວ. ອັນບັນຫາເລື່ອງວຽກຫັ້ນ ຕັ້ງແຕ່ກ່ອນ ມື້ໜຶ່ງເຮົາເຮັດຫ້າວຽກແມ່ນບໍ່? ບັດນີ້ເຮົາກໍຫຼຸດລົງເຮັດມື້ໜຶ່ງສອງວຽກຊັ້ນຕົວະ. ໂອ້ ອັນແມ່ມຶງນີ້ ຈັ່ງແມ່ນຮ້າຍກາດເອົາແທ້ເອົາວ່າດຽວນີ້. ເອີ ກະວຽກທີໜຶ່ງແມ່ນບໍ່? ກະໃຫ້ລູກສາວເຮັດ ວຽກທີສອງ ກະໃຫ້ພໍ່ຊ່ອຍ. ບາ ມັນບໍ່ແມ່ນວຽກຂອງຜູ້ຊາຍນະ ວຽກຂອງແມ່ຍິງນະນີ້ນະ. ອ້າວ ອ້າວ ໂຕດີ. ເອົາ ເຊີນນັ່ງ ເຊີນນັ່ງ. ຢູ່ໃສ? ມື້ວານນີ້ເຈົ້າຮັບປາກກັບຂ້ອຍແລ້ວເດ້ ວ່າຈະຊ່ອຍວຽກຊ່ອຍງານ ແບ່ງພາລະຄອບຄົວ ຊ່ວຍຜູ້ຍິງເຂົາ. ເອົ້າ ກໍໄດ້ ກໍໄດ້. ເບິດບັນຫາແມ່ນບໍ່ລະ? ເອີ ປ້າຈອຍ ແລ້ວຍັງອີກສາມວຽກຫັ້ນເດ້ປ້າຈອຍ. ເອີ ວຽກທີສາມຫັ້ນຫວາ? ເຈົ້າໄວ້ເຮັດມື້ໜ້າຊັ້ນຕົວະບໍ? ເຈົ້າຊິແບ່ງວຽກແນວໃດລະປ້າຈອຍ? ໂອ້ ຂ້ອຍແບ່ງວຽກຫັ້ນຫວາ? ວຽກທີໜຶ່ງເນາະ ຂ້ອຍເຮັດ. ວຽກທີສອງ ໃຫ້ລູກສາວເຮັດ. ວຽກທີສາມ ກະໃຫ້ ອີ່ພໍ່ເຮັດ. ມັນກະບໍ່ແລ້ວຂ້ອຍລະເນາະ ພວກເຈົ້າກໍໄດ້. ເອີ ນີ້ນະປ້າຈອຍ ເຈົ້າໄປປະຊຸມນຳສະຫະພັນແມ່ຍິງບ້ານເຂົານະ ກະມີແນວເປັນຕາໄດ້ແນວດີຢູ່ບໍ່? ເອີ ດີຫຼາຍ. ລອງເວົ້າສູ່ລູກສູ່ຫຼານນີ້ຟັງເບິ່ງດູ. ດີຫຼາຍ ດີຫຼາຍ. ເວົ້າມາຈັ່ງຊີ້ ຂ້ອຍກະໄດ້ເອົາທຸກຂໍ້ບັນຫາຢູ່ໃນຄອບຄົວ ໄປເວົ້າສູ່ໝູ່ສູ່ຄູ່ຟັງ. ໝູ່ເຂົາເຈົ້າກະ ໂອ້ຍ ເວົ້າໃຫ້ຟັງກະເລື່ອງແບ່ງປັນເວລາໃຫ້ແກ່ຄອບແກ່ຄົວນີ້ນະ ແມ່ນບໍ່ລະຜົວ? ແມ່ນແລ້ວເມຍ ແມ່ນແລ້ວ. ແລ້ວກະເລື່ອງກິນຢູ່ ຫຼັກການອະນາໄມ ສາມສະອາດອີກ ແມ່ນບໍ່ລະຜົວ? ແມ່ນ ກໍຕ້ອງໄດ້ຊ່ວຍກັນລະບໍ. ສຳຄັນທີ່ສຸດ ແມ່ນຊຸກຍູ້ແມ່ຍິງໄວເດັກ ຫຼືວ່າອາຍຸແກ່ຄືຈັ່ງປ້ານີ້ ໃຫ້ຂຽນໄດ້ອ່ານເປັນ ແມ່ນບໍ່ລະຜົວ? ເຈົ້າ ແມ່ນແລ້ວ ເມຍສຸດທີ່ຮັກ. ລືມ. ລືມຫຍັງລະປ້າຈ້ອຍ? ລືມຫຍັງອີ່ແມ່? ເຈົ້າລືມຫຍັງ? ລືມອັນນີ້ເດ້ ແມ່ໄປປະຊຸມ ຍາມໃດກໍນັ່ງຄ້ຽວໝາກຢູ່ແຈະແຈະ ບັດຜູ້ອື່ນລະບໍ່ຄ້ຽວ ແມ່ຊິປ່ຽນມັນໃໝ່. ໂອ້ຍ ອີ່ແມ່ ແມ່ນຫຍັງ? ເອົ້າ ເຈົ້າຖິ້ມລົງໃສ່ຖົງນີ້ ຖິ້ມລົງໃສ່ນີ້ບໍ? ເພື່ອຄວາມສະອາດຂອງບ້ານເມືອງ. ເອົ້າ. ເຮີ້ຍ ຊົມເຊີຍ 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 ຊົມເຊີຍແມ່ຕູ້ຈ້ອຍ ປ່ຽນແປງໃໝ່ບໍ່ຄືເກົ່າ. ຍັງມີເວລາ ຍັງບໍ່ລ້າບໍ່ສວຍທ່ານຜູ້ຊົມ ຈະແມ່ນໃນໄວເດັກ ຫຼືວ່າໄວເຖົ້າ 50 60 ປີ ກໍຍັງມີສິດຮຽນໄດ້. ມາ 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 ທ່ານຜູ້ຊົມ ເຊີນມາຮຽນ ຮຽນເພື່ອສ້າງສາໃຫ້ອະນາຄົດໃຫ້ສົດໃສ ຮຽນເພື່ອສ້າງສາປະເທດຊາດໃຫ້ຈະເລີນກ້າວໜ້າ. ສຶກສາດີ.